ສະບາຍດີ ສະບາຍດີ ສະບາຍດີ. ຄືວ່າມື້ນີ້ຢາກຖາມນະ ແບບວ່າ ມື້ນີ້ມີງານບຸນປະເພດໃດ ແບບມີງານບຸນບໍ່ ຫຼືວ່າງານຫຍັງ ຄືແບບວ່າທຳຄວາມສະອາດ? ທຳຄວາມສະອາດແນ່ເນາະ. ອັນນີ້ວ່າ ແຕ່ເຮົານີ້ລະຊິກຽມເຮັດບຸນ ບຸນປະຈຳປີບ້ານເຮົານີ້ລະ. ມັນຖືກວັນທີ 15 16 ສອງມື້ ກະກຽມ ມີການກະກຽມເນາະ ອະນາໄມວັດວາ ອະນາໄມຜ້າຫົ່ມຜ້າປົກຂອງຄູບາອາຈານ ເພິ່ນຊິມາພັກມາເຊົາ. ຖືວ່າແບບວ່າມີງານ. ສະຫວັດດີພີ່ນ້ອງຝັ່ງລາວຝັ່ງໄທເນາະ ມື້ນີ້ບ່າວຍອດກະມາເຖິງບ້ານແລ້ວເນາະ. ຖືວ່າມື້ນີ້ບ່າວຍອດຈະມາຖ່າຍພາບບັນຍາກາດ ຄືທຳງານ ແບບວ່າເຮັດວຽກລວມຢູ່ໃນວັດບ້ານບ່າວຍອດເນາະ ແບບວ່າມີກິດຈະກຳຢູ່ໃນບ້ານ. ດຽວມື້ນີ້ບ່າວຍອດກໍຈະຖ່າຍພາບບັນຍາກາດລອບໆເນາະ ເພື່ອແບບວ່າເບິ່ງຄວາມສາມັກຄີຂອງຄົນລາວບ້ານບ່າວຍອດເອງ. ກໍຈະມີຜູ້ເຖົ້າຜູ້ແກ່ເດັກນ້ອຍ ພີ່ນ້ອງນີ້ນະ ເຫັນບໍ່ເນາະ? ດຽວບ່າວຍອດຈະໃຫ້ເບິ່ງ ເຫັນບໍ່? ກໍຈະມີປະມານນີ້. ດຽວບ່າວຍອດຈະຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງວ່າ ໃນການທຳກິດຈະກຳເນາະ ເພາະວ່າຈະມີບຸນເນາະ ບຸນປະເພນີ ບຸນແບບວ່າຂອງໄອ້ບ້ານບ່າວຍອດເນາະ ກໍຈະມີບຸນ. ອັນນີ້ກໍຈະເປັນພາບບັນຍາກາດເນາະ ດຽວບ່າວຍອດຈະຖ່າຍໃຫ້ພີ່ນ້ອງໄດ້ເບິ່ງກັນ. ສະບາຍດີ ສະບາຍດີ ສະບາຍດີ. ຄືວ່າມື້ນີ້ຢາກຖາມນະ ແບບວ່າ ມື້ນີ້ມີງານບຸນປະເພດໃດ ແບບມີງານບຸນບໍ່ ຫຼືວ່າງານຫຍັງ ຄືແບບວ່າທຳຄວາມສະອາດ? ທຳຄວາມສະອາດແນ່ເນາະ. ອັນນີ້ວ່າ ແຕ່ເຮົານີ້ລະຊິກຽມເຮັດບຸນ ບຸນປະຈຳປີບ້ານເຮົານີ້ລະ. ມັນຖືກວັນທີ 15 16 ສອງມື້ ກະກຽມ ມີການກະກຽມເນາະ ອະນາໄມວັດວາ ອະນາໄມຜ້າຫົ່ມຜ້າປົກຂອງຄູບາອາຈານ ເພິ່ນຊິມາພັກມາເຊົາ. ຖືວ່າແບບວ່າມີງານ ມີການງານ ມີການຕາມປະເພນີ ມີຕູ້ ມີເຄື່ອງສຽງ ມີອັນເຄື່ອງສຽງມາພ້ອມເນາະ ອັນວົງດົນຕີ ອັນເທບສຽງສິນ ເດີ ມາຮ່ວມງານນຳກັນເດີ ບໍ່ວ່າຈະຢູ່ນອກຫຼືໃນປະເທດ ກະມາມ່ວນມາຊື່ນນຳກັນ. ຂອບໃຈຫຼາຍ. ອັນນີ້ກໍຄືທາງແມ່ໃຫຍ່ບ້ານ ເພິ່ນກໍຂອບໃຈຫຼາຍໆ ທາງແມ່ໃຫຍ່ບ້ານເນາະ ທີ່ສຳພາດ ແລ້ວກໍບ່າວຍອດກໍຈະຖ່າຍ ຂອບໃຈ ຂອບໃຈ. ບ່າວຍອດກໍຈະຖ່າຍພາບບັນຍາກາດຂ້າງນອກໃຫ້ພີ່ໃຫ້ນ້ອງໄດ້ເບິ່ງ. ນີ້ຄືຄວາມສາມັກຄີຂອງຄົນລາວທີ່ແບບວ່າເປັນອີກມຸມໜຶ່ງເນາະ ຂອງຄົນລາວເຮົາ ແບບວ່າ ຖືວ່າບ່າວຍອດກໍໄດ້ເຫັນພາບບັນຍາກາດເນາະ. ນີ້ເປັນອີກຢ່າງໜຶ່ງທີ່ອາດ FC ທາງຝັ່ງໄທກໍອາດຈະບໍ່ໄດ້ເຫັນເນາະ ເປັນພາບບັນຍາກາດແບບວ່າບ້ານໆ ທາງບ່າວຍອດແບບວ່າມີກິດຈະກຳເນາະ ກໍແບບວ່າຊ່ວຍກັນເຂົ້າມາທຳຄວາມສະອາດເນາະ. ຜູ້ສາວນີ້ກໍຫຼາຍຢູ່ເດ້ພີ່ນ້ອງ ໃນຜູ້ສາວທາງບ້ານບ່າວຍອດນັ້ນຫຼາຍ ຖືວ່າກໍພໍສົມຄວນເນາະ ບໍ່ວ່າຈະເປັນແມ່ຮ້າງນາງໝ້າຍກໍຫຼາຍພີ່ນ້ອງ ຫຼາຍຄືກັນເນາະ. ນີ້ຄືພາບບັນຍາກາດເນາະ ອັນນີ້ເປັນວັດບ້ານບ່າວຍອດເນາະ. ນີ້ຈະເປັນເດີ່ນວັດພີ່ນ້ອງ ເດີ່ນວັດບ້ານບ່າວຍອດເນາະ. ກໍຈະມີເດັກນ້ອຍພີ່ນ້ອງ ບໍ່ວ່າຈະເປັນເດັກນ້ອຍ ຜູ້ເຖົ້າຜູ້ແກ່ເນາະ ກໍຈະມີຄ່ອນຂ້າງທີ່ຈະຫຼາຍຄົນເນາະພີ່ນ້ອງເນາະ. ກໍມີຄົນເຂົ້າມາເນາະ. ນີ້ຄືພາບບັນຍາກາດທີ່ແບບວ່າເພິ່ນມາຊ່ວຍກັນທຳຄວາມສະອາດ ເພື່ອຈະເຮັດໃຫ້ສິ່ງນະຕົງນີ້ເນາະ. ອັນນີ້ກໍຈະເປັນຜູ້ໃຫຍ່ເນາະ ທີ່ແບບຍ່າງກົງກ້ອຍກົງກ້ອຍນີ້ນະ. ນີ້ເປັນພາບບັນຍາກາດພີ່ນ້ອງ ເປັນພາບບັນຍາກາດທາງບ້ານບ່າວຍອດເນາະ. ທາງນັ້ນກໍຈະເປັນຕົ້ນໂພໃຫຍ່ພີ່ນ້ອງ ຕົ້ນໂພໃຫຍ່ເນາະ. ແລະຕົງນີ້ເພິ່ນກໍຈະເອົາໄອ້ພະມາໄວ້ຕົງນີ້ພີ່ນ້ອງ ຄືຈະມາໄວ້ຕົງນີ້ ໄວ້ເດີ່ນນີ້ເນາະ ເອົາພະມາໄວ້ຕົງເດີ່ນນີ້. ນີ້ເປັນພາບບັນຍາກາດເນາະ ພາບບັນຍາກາດທາງບ້ານບ່າວຍອດ. ນີ້ຄືເປັນອີກສິ່ງໜຶ່ງເນາະ ເປັນອີກສິ່ງໜຶ່ງທີ່ບ່າວຍອດໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ນີ້ຄືພາບບັນຍາກາດເນາະ ນີ້ກໍຈະເປັນທາງເຂົ້າວັດເນາະ ທາງເຂົ້າວັດຂອງບ້ານບ່າວຍອດນະ. ນີ້ຄືທາງເຂົ້າວັດຂອງບ້ານບ່າວຍອດ ນີ້ຄືຖະໜົນບ້ານບ່າວຍອດພີ່ນ້ອງ. ນີ້ເປັນພາບບັນຍາກາດແບບວ່າທີ່ບ່າວຍອດໄດ້ມາແລ້ວກໍເລີຍແບບວ່າ ຢາກຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງກັນ ວ່າຊັ້ນຊະ. ເປັນອີກໜຶ່ງເລື່ອງລາວທີ່ເຮົາແບບວ່າບໍ່ໄດ້ຄ່ອຍມາສຳຜັດເນາະ. ບ່າວຍອດມາດົນໆມາເທື່ອໜຶ່ງ ກໍຢາກຖ່າຍພາບບັນຍາກາດທີ່ບ້ານບ່າວຍອດໃຫ້ FC ເນາະ ໄດ້ເບິ່ງວ່າ ນີ້ຄືພາບບັນຍາກາດໃນໝູ່ບ້ານບ່າວຍອດເນາະ ແບບວ່າຄວາມສາມັກຄີຂອງຄົນລາວເຮົາທີ່ແບບວ່າ ມີແບບວ່າແຕ່ລະໝູ່ບ້ານກໍປະມານນີ້ເນາະ ແຕ່ລະໝູ່ບ້ານກໍຈະປະມານນີ້ ກໍຜູ້ຈະເອົາຕົ້ນລົງໄປແຂນເນາະ ແລ້ວກໍຜູ້ຈະມາທຳແບບອັນນັ້ນພີ່ນ້ອງ ຄືວ່າທຳຕາມຮີດຄອງເລີຍເນາະ. ກໍຈະມາຕົງນີ້ ກໍຈະຄລີນຊາຍ ຫຼືວ່າມາເຮັດຕົງນີ້ກໍມີພີ່ນ້ອງ. ອັນນີ້ກໍຄືທາງຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນເນາະ ກໍເປັນອີກພາບບັນຍາກາດໜຶ່ງເນາະ ທີ່ແບບວ່າໄດ້ເຫັນ ໄດ້ສຳຜັດ ກໍເລີຍແບບວ່ານຳມາສະເໜີພີ່ນ້ອງເນາະ. ກໍຕອນນີ້ເພິ່ນກໍຍັງທຳຄວາມສະອາດເນາະ ທຳຄວາມສະອາດເນາະ. ນີ້ຄືວິຖີຊີວິດຂອງຄົນລາວພີ່ນ້ອງ ເຊິ່ງວ່າບ່າວຍອດໄດ້ເຫັນນະ ພີ່ນ້ອງ ກໍເພິ່ນຈະເອົາໄອ້ຕົ້ນເນາະ ລົງມາຈາກຂ້າງບົນເນາະ ລົງມາຈາກຂ້າງບົນ ເພື່ອມາທຳຄວາມສະອາດພີ່ນ້ອງ ສະອາດ. ແລ້ວກໍຄືເວົ້າແຫຼະເນາະ ກໍຈະມີຜູ້ເຖົ້າຜູ້ແກ່ເດັກນ້ອຍກໍມີພີ່ນ້ອງ ຖືວ່າເພິ່ນກໍຈະມາລ້າງຖ້ວຍ ລ້າງບ່ວງ ລ້າງຈານເນາະ ແລ້ວກໍຈະມີພາບບັນຍາກາດເນາະ ພາບບັນຍາກາດໂດຍລວມກໍປະມານນີ້ພີ່ນ້ອງ ປະມານນີ້ເນາະ. ຖືວ່າບ່າວຍອດກະຣີວິວກະຈະປະມານນີ້ ດຽວເນາະ ບ່າວຍອດກະຈະຖ່າຍພາບບັນຍາກາດໄປເລື້ອຍໆເນາະ. ຢູ່ນີ້ນີ້ມີຜູ້ສາວ ມີແຕ່ຜູ້ໂສດບໍ່ຢູ່ນີ້ເນາະ? ອັນນີ້ກໍຈະມີນ້ອງໆທີ່ຄອຍມາທຳຄວາມສະອາດນະຕົງນີ້ເນາະ. ຖ້າຫາກວ່າ ຄືແບບນີ້ກໍແບບວ່າເພິ່ນມາແທນພໍ່ແທນແມ່ເພິ່ນ ພາມາທຳຄວາມສະອາດວັດເນາະ. ກໍຈະມີຜູ້ງາມໆເດ້ບ້ານບ່າວຍອດພີ່ນ້ອງເດີເນາະ. ລຸ້ນນີ້ກໍເລີ່ມນີ້ ເລີ່ມມີກິກມີກັກແລ້ວພີ່ນ້ອງເດີເນາະ. ຖືວ່າເປັນອີກມິຕິໜຶ່ງເນາະ ແບບວ່າເປັນສິ່ງງາມໆ. ຜູ້ໃດຊິລົງຕິກຕັອກມາ ແມ່ນຊິເວົ້າໃຫ້ນີ້. ນີ້ພາບບັນຍາກາດພີ່ນ້ອງ ພາບບັນຍາກາດເນາະ. ນີ້ພີ່ນ້ອງ ນີ້ຄືພາບບັນຍາກາດທີ່ແບບວ່າມາທຳຄວາມສະອາດເນາະ ແບບວ່າເປັນອີກມິຕິໜຶ່ງ ເປັນອີກຢ່າງໜຶ່ງທີ່ໄດ້ເຫັນໄດ້ສຳຜັດ ແລ້ວແບບວ່າມາເຈີເນາະ ມາເຈີ. ກໍຈະມີຜູ້ເຖົ້າຜູ້ແກ່ພີ່ນ້ອງ ຄືແບບວ່າຢູ່ວັດເນາະ ກໍຈະມີຜູ້ເຖົ້າຜູ້ແກ່ອີກເດ້ເນາະ. ກໍຈະມີຜູ້ເຖົ້າຜູ້ແກ່ແບບວ່າຄອຍມາແບບວ່າມາເບິ່ງວິທີແບບວ່າການທຳຄວາມສະອາດເນາະພີ່ນ້ອງເນາະ. ກໍຈະແບບວ່າມີຜູ້ໃຫຍ່ມາເບິ່ງເນາະ ແລ້ວກໍເພິ່ນກໍຈັ່ງທຳຄວາມສະອາດຕົງນັ້ນພີ່ນ້ອງ ທຳຄວາມສະອາດໃຫ້ຕົ້ນໂພເນາະ ວ່າຊັ້ນຊະ. ຖືວ່າຕົ້ນໂພແບບວ່າຫັກລົ້ມ ເພິ່ນກໍຈະຕັດເພື່ອວ່າເປັນກອງເປັນກອງໄວ້ເນາະ ໂຕຈູດກໍຈູດພີ່ນ້ອງ. ນີ້ຄືພາບທຳມະຊາດເນາະ ແບບວ່າສິ່ງທີ່ຄົນລາວເນາະປະຕິບັດມາ. ທາງນອກກໍຈະເປັນເຮືອນເນາະ ເຊິ່ງວ່າບ້ານຫຼັງນີ້ພີ່ນ້ອງ ບ້ານຫຼັງນີ້ກໍຄືເປັນບ້ານຂອງແຮງງານລາວ. ດຽວບ່າວຍອດຈະຖ່າຍໃຫ້ເບິ່ງເນາະ ນີ້ຄືບ້ານຂອງແຮງງານລາວນະ ຫຼັງນີ້ນະພີ່ນ້ອງເນາະ. ເປັນເງິນທີ່ສາວລາວຜູ້ໜຶ່ງໄປທຳງານບ້ານພີ່ນ້ອງ ຫາເງິນຈາກປະເທດໄທເນາະ. ນີ້ບ້ານຫຼັງນີ້ນະພີ່ນ້ອງ ດຽວມື້ໜ້າເນາະ ບ່າວຍອດຈະຂໍອະນຸຍາດເພິ່ນໄປຣີວິວໃຫ້ເບິ່ງເນາະ. ບ້ານຫຼັງນີ້ຄືເປັນທຳງານແມ່ບ້ານພີ່ນ້ອງ ທີ່ໃນປະເທດໄທເນາະ ເພິ່ນກໍໄດ້ເງິນສ້າງບ້ານຫຼັງນີ້ ກໍຍັງບໍ່ທັນເສັດແລ້ວເສັດສົມບູນເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດ ນີ້ຄືສິ່ງທີ່ບ່າວຍອດນຳສະເໜີເນາະ. ນີ້ຄື ອັນນີ້ເປັນບ້ານເກົ່າຂອງເພິ່ນເນາະ ນີ້ກໍບ້ານສ້າງໃໝ່ເນາະ. ຫຼາຍໆບ້ານນີ້ເປັນບ້ານຫຼັງໃຫຍ່ມາກໆນະ ບ້ານບ່າວຍອດນະພີ່ນ້ອງ ຖືວ່າເປັນບ້ານຫຼັງໃຫຍ່ມາກໆເນາະ. ນີ້ຄືພາບບັນຍາກາດເນາະ ໝ່ອງໃດແບບວ່າມັນຮົກ ຄືທຳຄວາມສະອາດໝ່ອງນີ້ແຫຼະພີ່ນ້ອງ ຖືວ່າທຳຄວາມສະອາດໝ່ອງນີ້ເນາະ. ເປັນອີກໜຶ່ງເລື່ອງລາວທີ່ວ່າເຫັນແລ້ວປະທັບໃຈເນາະ ແບບວ່າຢາກນຳສະເໜີ ແບບວ່າຄົນໄທເພິ່ນອາດຈະບໍ່ເຄີຍເຫັນເນາະ ຄົນຢູ່ຕ່າງປະເທດນຳ ວ່າຊັ້ນຊະ. ຖືວ່າເປັນອີກໜຶ່ງເລື່ອງລາວພີ່ນ້ອງ ທີ່ໄດ້ສຳຜັດເນາະ. ອັນນີ້ເປັນວັດຂອງບ້ານບ່າວຍອດເອງນະພີ່ນ້ອງ ອັນນີ້ເປັນວັດເນາະ ອັນນີ້ບໍລິເວນວັດ. ອັນນັ້ນກໍຈະເປັນກຸຕິສ້າງໃໝ່ເນາະ ກໍຈະມີວັດ ອັນນີ້ກໍເປັນວັດສ້າງໃໝ່ ອັນນີ້ກໍຈະເປັນແບບວ່າຂອງເກົ່າແກ່ເລີຍພີ່ນ້ອງ ແຕ່ສະໄໝກ່ອນເລີຍເນາະ. ນີ້ຫຼັງນີ້ຄື ທາງນີ້ກໍຈະເປັນໄອ້ຫ້ອງນ້ຳພີ່ນ້ອງ ທາງນີ້ກໍຈະເປັນຫ້ອງນ້ຳເນາະ ເປັນຫ້ອງນ້ຳພີ່ນ້ອງ ປະມານນີ້ພີ່ນ້ອງ. ນີ້ຄືບໍລິເວນວັດຂອງບ້ານບ່າວຍອດເນາະ ບໍລິເວນວັດວ່າຊັ້ນຊະ ກໍປະມານນີ້ພີ່ນ້ອງ. ສຳລັບຜູ້ໃດທີ່ເຂົ້າມາເບິ່ງ ກໍຢ່າລືມຝາກກົດແຊ ກົດໄລ ເພື່ອເປັນກຳລັງໃຈໃຫ້ບ່າວຍອດເດີພີ່ນ້ອງເດີ. ນີ້ລະພີ່ນ້ອງ ກຳລັງໃຈຄືການກົດແຊ ກົດຊັບ ກົດໄລ ກົດຕິດຕາມພີ່ນ້ອງ. ນີ້ເປັນອີກໜຶ່ງເລື່ອງລາວເນາະ ທີ່ໄດ້ເຫັນໄດ້ສຳຜັດ ກໍເລີຍແບບວ່າຢາກຖ່າຍພາບບັນຍາກາດມານຳສະເໜີເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ສຳບາຍດີ.